ສະບາຍດີທຸກຄົນ, ຍິນດີຕ້ອນຮັບກັບສູ່ຊ່ອງຂອງເຮົາເນາະ That's a Me. ມື້ນີ້ຈະມາໃນຄລິບວິດີໂອທີ່ຄິດວ່າຫຼາຍຄົນໜ້າຈະສົນໃຈຢູ່ນະຕອນນີ້, ເພາະວ່າຊ່ວງນີ້ຕະຫຼາດຄຣິບໂຕກະເຮັດໃຫ້ໃຜຫຼາຍໆຄົນເນາະ ຄຽດຢູ່ບໍ່ນ້ອຍ, ກັງວົນຢູ່ບໍ່ນ້ອຍ, ເພາະວ່າລາຄາລົງມາແຮງອີ່ຫຼີ ແລ້ວກະລາຄາແຕ່ລະມື້ຄືເອົາແນ່ເອົານອນບໍ່ໄດ້ເລີຍ. ແຕ່ໃນຄວາມຜັນຜວນນີ້ແຫຼະທຸກຄົນ, ມັນມີໂອກາດທີ່ເຊື່ອງຢູ່. ຄລິບວິດີໂອນີ້ເຮົາຈະພາທຸກຄົນມາເບິ່ງຫ້າອັນດັບຄຣິບໂຕທີ່ໜ້າຈັບຕາເບິ່ງ, ທີ່ໜ້າເຂົ້າຊື້ໃນຊ່ວງທີ່ເປັນ Market Dip. Market Dip ຄືຊ່ວງທີ່ບໍ່ແມ່ນຕະຫຼາດຂາລົງ 100% ເນາະ, ເປັນຕະຫຼາດຂາລົງຊົ່ວຄາວ ຫຼືວ່າລາຄາຫຍໍ້ລົງມາ, ຫຼາຍຄົນກໍອາດຈະເອີ້ນວ່າເປັນການພັກຖານເນາະ. ເຮົາຈະພາທຸກຄົນມາເບິ່ງຫ້າອັນດັບຫຼຽນທີ່ມີສັກກະຍະພາບໃນການລົງທຶນໄລຍະຍາວ ທີ່ບໍ່ສະເພາະແຕ່ເບິ່ງໃນທຸກຊ່ວງ, ບໍ່ວ່າຈະເປັນ bullish ຫຼືວ່າ bearish ເນາະ. ເຮົາຈະຈັດອັນດັບຫ້າອັນດັບ ໂດຍທີ່ເຮົາອີງມາຈາກ CoinMarketCap ແລ້ວກໍເຮົາຈະມາເວົ້າໃຫ້ທຸກຄົນຟັງໃນຄລິບວິດີໂອນີ້. ດຽວເຮົາໄປເບິ່ງກັນເລີຍທຸກຄົນ. ໃຜທີ່ຢູ່ໃນຕະຫຼາດຊ່ວງນີ້ກໍຈະມີຄວາມຮູ້ສຶກໄດ້ເລີຍວ່າຕະຫຼາດຜັນຜວນແຮງຫຼາຍ, ບໍ່ວ່າຈະເປີດໄປກຣາຟຕົວໃດກໍແດງໄປໝົດ, BTC ແດງ, Ethereum ແດງ, Solana ແດງໄປໝົດທຸກຄົນ. ແຕ່ວ່າມັນມີສາເຫດທີ່ເຮັດໃຫ້ຕະຫຼາດເກີດການຜັນຜວນແນວນີ້. ຕົວຢ່າງເຊັ່ນ ທຣຳກັບມາພ້ອມນະໂຍບາຍພາສີຮອບໃໝ່ ໂດຍສະເພາະກັບປະເທດຈີນ, ເຮັດໃຫ້ເກີດຄວາມກັງວົນວ່າສົງຄາມການຄ້າຮອບໃໝ່ຈະເກີດຂຶ້ນ. ສອງ ເຟດ ຫຼື ສະຫະລັດຍັງບໍ່ທັນໄດ້ລົດດອກເບ້ຍ, ເຮັດໃຫ້ຍັງບໍ່ທັນມີເງິນກັບເຂົ້າສູ່ສິນຊັບສ່ຽງ, ຕະຫຼາດຄຣິບໂຕ ຫຼືວ່າທອງຄຳເອງກໍຕາມ. ແລະ ລ່າສຸດຍັງມີແຮງເທຂາຍຈາກຝັ່ງນັກລົງທຶນສະຖາບັນ ທີ່ເຮັດໃຫ້ລາຄາ BTC ແລະ Ethereum ຫຼຸດແນວຮັບສຳຄັນ. ທັງໝົດນີ້ທີ່ເຮົາເວົ້າມາ ເຮັດໃຫ້ຕະຫຼາດຕົກຢູ່ໃນໂໝດ Market Dip ຫຼື ຄືຊ່ວງລາຄາຫຍໍ້ໂຕລົງມາແຮງຈາກແຮງກົດດັນຫຼາຍໆດ້ານທີ່ເຮົາເວົ້າກັນໃນຂ້າງເທິງຫັ້ນເນາະທຸກຄົນ. ແຕ່ໃນວິກິດກໍຍັງມີໂອກາດຢູ່ສະເໝີ, ໂດຍສະເພາະຄົນທີ່ຜ່ານຈຸດຈຸດໜຶ່ງທີ່ເປັນຕະຫຼາດ Market Dip ໃນ Cycle ຮອບກ່ອນມາແລ້ວເນາະ ແລະ ຄົນທີ່ຮູ້ວ່າຫຼຽນໃດມີພື້ນຖານແຂງແຮງ ແລະ ຖືໃນໄລຍະຍາວຄືລອດ. ມື້ນີ້ເຮົາຈະພາທຸກຄົນມາເບິ່ງຫ້າອັນດັບຫຼຽນທີ່ໜ້າສົນໃຈ. ປັດຈຸບັນຄືເດືອນເມສາເດີທຸກຄົນ, ຄລິບວິດີໂອນີ້ຕ້ອງໄປໃນໄລຍະເວລາເນາະ. ເຖິງແມ້ວ່າຕະຫຼາດຈະຫຍໍ້ໂຕ, ແຕ່ຫຼຽນພວກນີ້ຍັງຢູ່ໃນທັອບ 5 Market Cap ທີ່ໃຫຍ່ທີ່ສຸດໃນ CoinMarketCap ແລະ ມີສັກກະຍະພາບໃນເຊີງການໃຊ້ງານຈິງ ແລະ ການເຕີບໂຕໃນໄລຍະຍາວ ແລະ ໄລຍະກາງໄປພ້ອມໆກັນທຸກຄົນ. ດຽວເຮົາໄປເບິ່ງກັນກ່ອນເນາະ ວ່າເຮົາມາເລີ່ມທີ່ອັນດັບໜຶ່ງດີກ່ອນທຸກຄົນ. ອັນດັບໜຶ່ງກໍຄື Bitcoin ຫຼືວ່າ BTC ນັ້ນເອງ. Bitcoin ຫຼື BTC ເປັນອັນດັບໜຶ່ງຂອງຕະຫຼາດ ແລະ ຍັງເປັນທອງຄຳດິຈິຕອນທີ່ຄົນຖືຍາວບໍ່ຄວນທີ່ຈະເບິ່ງຂ້າມເລີຍ. BTC ມີຈຳນວນຈຳກັດ ແລະ ບໍ່ມີໃຜສາມາດທີ່ຈະພິມເພີ່ມໄດ້ ແລະ ຕອນນີ້ຖືກຖືໂດຍສະຖາບັນຜ່ານ ETF ຫຼາຍຂຶ້ນ. ມັນຄືສິນຊັບທີ່ສາມາດທີ່ຈະປ້ອງກັນຄວາມສ່ຽງໃນຊ່ວງເສດຖະກິດບໍ່ແນ່ນອນໄດ້ດີທີ່ສຸດ. ອັນດັບທີສອງ Ethereum ຫຼື ETH. ETH ຄືພື້ນຖານຂອງໂລກເວັບ 3. ແອັບຕ່າງໆ ບໍ່ວ່າຈະເປັນທາງ DeFi, NFT ແລະ GameFi ສ່ວນໃຫຍ່ຈະຢູ່ເທິງ Ethereum. ຕອນນີ້ລະບົບ Layer 2 ກຳລັງຂະຫຍາຍໂຕ ແລະ ພັດທະນາໄປ, ຊ່ວຍເຮັດໃຫ້ການໃຊ້ງານໄວຂຶ້ນ, ທຸລະກຳຖືກລົງ. ເຖິງແມ້ວ່າລາຄາຈະຫຍໍ້ລົງມາ, ແຕ່ສັກກະຍະພາບຂອງ Ethereum ກໍຍັງຢູ່ໃນອັນດັບທີສອງ. ເຮົາມາເບິ່ງກັນໃນອັນດັບທີສາມ ກໍຄື XRP. XRP ຖືກອອກແບບມາເພື່ອໂອນເງິນຂ້າມປະເທດໃຫ້ໄດ້ໄວ, ໃຫ້ໄດ້ຖືກ ແລະ ບໍ່ຕ້ອງຜ່ານທະນາຄານ. ຕອນນີ້ XRP ຊະນະຄະດີຂອງ SEC ຫຼື ກລຕ ຂອງສະຫະລັດອາເມລິກາແລ້ວ, ເຮັດໃຫ້ນັກລົງທຶນເລີ່ມໝັ້ນໃຈກັບມາ. ຫຼາຍທະນາຄານໃນອາເຊຍ, ເອເຊຍ ແລະ ຕາເວັນອອກກາງ ເລີ່ມໃຊ້ງານຈິງ, ຖືວ່າເປັນຫຼຽນສາຍການເງິນແບບ Old School ທີ່ຢູ່ລອດ ແລະ ກະສາມາດທີ່ຈະຂະຫຍາຍໄປໄດ້ອີກ. ເຮົາມາເບິ່ງກັນໃນອັນດັບທີສີ່ ຫຼືວ່າ BNB. BNB ເປັນຫຼຽນຫຼັກຂອງ Binance ໃຊ້ຈ່າຍໃນແພລດຟອມຈິງທຸກມື້, ບໍ່ວ່າຈະເປັນຄ່າທຳນຽມ, Staking, Launchpad, Launchpool ແລະ ກະຈະມີອື່ນໆອີກ. BNB ຫຼືວ່າຫຼຽນຂອງ Binance ມີລະບົບເບີນ ເພື່ອລົດຈຳນວນຫຼຽນໃນລະບົບ. ເມື່ອ Binance ໃຫຍ່ BTC ກໍຈະໃຫຍ່ຕາມຂຶ້ນໄປນຳ. ທຸກຄົນຄິດພາບກັນອອກບໍ່? ເພາະວ່າມັນເປັນຫຼຽນທີ່ເຮົາໃຊ້ກັນຢູ່ໃນ Binance ທຸກມື້ນີ້ເນາະ. ເມື່ອ Binance ໃຫຍ່ຂຶ້ນ, ຄົນທີ່ໃຊ້ງານຫຼາຍຂຶ້ນ, Ecosystem ໃຫຍ່ຂຶ້ນ, ຫຼຽນ BNB ຈະມີມູນຄ່າເພີ່ມຂຶ້ນຕາມໄປອີກ. ອັນດັບສຸດທ້າຍທຸກຄົນ, Solana ຫຼືຫຼຽນ SOL ຫຼຽນ Sol. Sol ເຄີຍມີບັນຫາຕອນໜຶ່ງທີ່ລະບົບຂອງ Solana ລົ້ມ ເຮັດໃຫ້ລາຄາຕົກດິ່ງລົງໄປເກືອບຈະ ຂ້ອນຂ້າງທີ່ຈະໄຫຼເປັນນ້ຳຕົກຄືກັນເນາະໃນຊ່ວງນັ້ນ. ແຕ່ວ່າຕອນນີ້ກັບມາແລ້ວພ້ອມຄວາມໄວ, ຄວາມໄວຂອງການເຮັດທຸລະກຳ 60,000 ທຸລະກຳຕໍ່ວິນາທີ ຫຼື 60,000 TPS ຫຼື Transaction per Second ແລະ ມີຄ່າທຳນຽມຕ່ຳ ເໝາະກັບແອັບພລິເຄຊັນແບບ Real Time ແບບ GameFi, NFT ຫຼາຍໂປຣເຈັກໃໝ່ຍ້າຍເຂົ້າມາ ໃຊ້ງານຢູ່ໃນ Solana ຫຼື ຍ້າຍມາສ້າງຢູ່ໃນ Solana ເພາະມີໂຄງສ້າງທີ່ໄວ, ສະຖຽນ ແລະ ຮອງຮັບຄົນໄດ້ຫຼາຍຂຶ້ນ. ຄືມັນເລີ່ມທີ່ຈະໃຫຍ່ຂຶ້ນສຳລັບ Solana ນີ້. ແລະ ທັງໝົດນີ້ທີ່ເຮົາເວົ້າມາເນາະ ຄືຫ້າອັນດັບຫຼຽນຕົ້ນໆທີ່ໜ້າຈັບຕາເບິ່ງ ແລະ ໜ້າເຂົ້າໄປສຶກສາ, ເໝາະທີ່ຈະຊ້ອນຊື້ໃນເດືອນເມສາປີ 2025 ກັບຊ່ວງຕະຫຼາດ Market Dip ໃນຊ່ວງນີ້ທຸກຄົນ. ຢ່າເບິ່ງຂ້າມ, ຢ່າເບິ່ງສະເພາະແຕ່ລາຄາ, ທຸກຄົນຕ້ອງໄປເບິ່ງເບື້ອງລຶກເບື້ອງຫຼັງ. ໃຜທີ່ສົນໃຈລາຍລະອຽດເພີ່ມເຕີມ, ທຸກຄົນສາມາດເຂົ້າໄປອ່ານໃນ White Paper ໄດ້ ຫຼື ເຂົ້າໄປສັງເກດວ່າປັດຈຸບັນມີຄົນໃຊ້ງານຢູ່ແທ້ບໍ່, ມີການໃຊ້ງານຈິງໆແທ້ບໍ່ສຳລັບພວກຄຣິບໂຕ ຫຼືວ່າຫຼຽນອື່ນໆເນາະ. ທີ່ເຮົາເວົ້າມາກໍຄືຫ້າອັນດັບຕົ້ນໆທີ່ເຮົາໃຫ້ທຸກຄົນມາເນາະ. ຄລິບວິດີໂອນີ້ກໍມີສ່ຳນີ້ແຫຼະທຸກຄົນ. ຢາກໃຫ້ທຸກຄົນເນາະ ເຂົ້າໄປເບິ່ງເບື້ອງລຶກເບື້ອງຫຼັງແທ້ໆຈິງວ່າສຸດທ້າຍແລ້ວ potential ຫຼືວ່າສັກກະຍະພາບຂອງແຕ່ລະຫຼຽນສາມາດທີ່ຈະຢູ່ໃນໄລຍະຍາວໄດ້ບໍ່. ເພາະທຸກຕະຫຼາດມັນມີ cycle ເນາະ, ມັນສາມາດທີ່ຈະເຮັດລາຄາສູງສຸດໄດ້ ແລະ ມັນສາມາດທີ່ຈະລາຄາຕ່ຳສຸດໄດ້. ມັນຂຶ້ນຢູ່ກັບວ່າເຮົາໃຫ້ສັກກະຍະພາບ ຫຼື ເຮົາຕີລາຄາຫຼຽນໂຕນັ້ນໃນໄລຍະເວລາສ່ຳໃດ. ແລະ ຫາກວ່າໃຜທີ່ DCA ຢູ່ ຫຼືວ່າເຮັດການອອມຢູ່ທຸກໆເດືອນ ກໍບໍ່ຄ່ອຍທີ່ຈະກັງວົນປານໃດ, ພຽງແຕ່ເລືອກຄຣິບໂຕ ຫຼື ຫຼຽນຄຣິບໂຕໂຕໃດໂຕໜຶ່ງທີ່ເໝາະແກ່ການລົງທຶນໄລຍະຍາວ ແລ້ວເຮົາກໍເຮັດ DCA ແບບສະຖຽນ ແບບມີວິໄນໃນການອອມ ໃນການເກັບ ໃນການອອມໄປ ກໍແລ້ວໆໄປເນາະທຸກຄົນ. ເຮົາໄປເຈີກັນໃນຄລິບວິດີໂອໜ້າທຸກຄົນ. ໃນຄລິບວິດີໂອໜ້າ ດຽວເຮົາມີຫົວຂໍ້ທີ່ຄິດວ່າທຸກຄົນໜ້າຈະສົນໃຈຄືກັນ. ດຽວເຮົາໄປເບິ່ງໃນຄລິບວິດີໂອໜ້າກັນທຸກຄົນ. ແລະ ຂໍຂອບໃຈທຸກຄົນທີ່ເບິ່ງຈົນມາຮອດສຸດທ້າຍຂອງຄລິບວິດີໂອເນາະ. ສຳລັບໃຜທີ່ຍັງບໍ່ທັນໄດ້ມີບັນຊີ Binance ທຸກຄົນສາມາດທີ່ຈະສະໝັກໄດ້. ເຮົາຈະແປະລິ້ງ ຫຼືວ່າ QR ປະໄວ້ໃຫ້ທຸກຄົນເນາະ ເພື່ອຄົນທີ່ສະໝັກໃໝ່ຕ້ອງການສ່ວນລົດຈາກຄ່າທຳນຽມໃນການຊື້ຂາຍຄຣິບໂຕ ຫຼື ການເທຣດຄຣິບໂຕ. ເຮົາໃຫ້ຄ່າທຳນຽມສ່ວນຫຼຸດ 20% ສຳລັບລິ້ງໂຕນີ້ເນາະ. ແລ້ວເຮົາກໍຈະແປະລິ້ງໄວ້ໃນ Buy-at ທາງລຸ່ມໃຫ້ທຸກຄົນເນາະ, Buy-at Buy-out ນີ້ແຫຼະທຸກຄົນ. ເຮົາຈະແປະໄວ້ໃຫ້ທຸກຄົນຢູ່ທາງດ້ານລຸ່ມ, ສາມາດທີ່ຈະຄລິກໄດ້ສຳລັບໃຜທີ່ຍັງບໍ່ທັນມີບັນຊີ Binance ແລະ ໃຜທີ່ມີຢູ່ແລ້ວ ກໍຂອບໃຈທຸກຄົນທີ່ເບິ່ງຄລິບວິດີໂອຂອງເຮົາມາໂດຍຕະຫຼອດ.